ພິທີໂອ້ລົມຂອງທ່ານ ປອ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ປະທານກວດກາສູນກາງພັກ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 8 ພະຈິກ 2019 ຢູ່ທີ່ຫ້ອງປະຊຸມຫ້ອງວ່າການປົກຄອງແຂວງບໍລິຄຳໄຊ. ເນື່ອງໃນໂອກາດທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ແຂວງບໍລິຄຳໄຊ, ໂດຍມີທ່ານປະລິນເອກ ກອງແກ້ວ ໄຊສົງຄາມ ເລຂາພັກແຂວງ, ເຈົ້າແຂວງ, ມີການນຳຂອງແຂວງ ແລະ ເມືອງເຂົ້າຮ່ວມ. ໃນພິທີ, ທ່ານເຈົ້າແຂວງບໍລິຄຳໄຊໄດ້ລາຍງານຫຍໍ້ກ່ຽວກັບການພັດທະນາວຽກງານເສດຖະກິດສັງຄົມຂອງແຂວງໃນໄລຍະຜ່ານມາວ່າ, ເຖິງແມ່ນວ່າແຂວງບໍລິຄຳໄຊໄດ້ຮັບຜົນກະທົບຈາກອຸທົກກະໄພໃນກາງປີ 2018, ການລະບາດຂອງໄຂ້ຍຸງລາຍ ແລະ ການລະບາດຂອງພະຍາດອະຫິວາໝູອາຟຣິກາ, ແຕ່ສະພາບເສດຖະກິດຂອງແຂວງ 9 ເດືອນຕົ້ນປີ 2019 ຍັງສືບຕໍ່ມີການເຕີບໂຕຢ່າງຕໍ່ເນື່ອງ. ສະພາບການພັດທະນາວຽກງານວັດທະນະທຳສັງຄົມກໍໄດ້ຮັບການປັບປຸງ ແລະ ພັດທະນາໃຫ້ດີຂຶ້ນເປັນລຳດັບ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບກໍໄດ້ຮັບການເອົາໃຈໃສ່, ເຮັດໃຫ້ສັງຄົມມີຄວາມສະຫງົບຮຽບຮ້ອຍໂດຍພື້ນຖານ. ແລະ ແຂວງກໍພວມຈັດຕັ້ງປະຕິບັດຍຸດທະສາດໃນການແກ້ໄຂບັນຫາປາກົດການຫຍໍ້ທໍ້ຄືສີ່ເຖື່ອນ, ມີຄົນເຖື່ອນ, ອາວຸດເຖື່ອນ, ລົດເຖື່ອນ ແລະ ສິນຄ້າເຖື່ອນ. ໂດຍລວມແລ້ວເສດຖະກິດຂອງແຂວງນີ້ກໍຍັງສືບຕໍ່ມີການເຕີບໂຕ. ແຕ່ການເຕີບໂຕຂອງບາງຂົງເຂດກໍມີທ່າອ່ຽງຫຼຸດລົງ, ເປັນຕົ້ນແມ່ນຂະແໜງບໍລິການ. ເຖິງຢ່າງໃດກໍຕາມ, ພວກຂ້າພະເຈົ້າຂໍຍົກເອົາບາງດ້ານກ່ຽວກັບວຽກງານດັ່ງກ່າວນີ້ ມີຄືແນວນີ້. ວຽກງານແຜນການ ແລະ ການລົງທຶນນີ້ ໃນປີ 2019 ນີ້ ໄດ້ອະນຸມັດງົບປະມານຈາກການລົງທຶນທັງໝົດຈາກລັດຖະບານ 59 ກວ່າຕື້ກີບ, ກໍຖືວ່າທຽບໃສ່ປີຜ່ານມາກໍແມ່ນຫຼຸດຫຼາຍ ແລະ ຈຳນວນ 59 ກວ່າຕື້ກີບນີ້ແມ່ນເພື່ອມາຈັດຊຳລະໃຫ້ 321 ໂຄງການ. ມີໂຄງການໜີ້ສິນ, ໂຄງການສືບຕໍ່ ແລະ ໂຄງການຊຶ່ງສົມທົບທຶນກັບຕ່າງປະເທດ ແລະ ມູນຄ່າຂອງການລົງທຶນທຽບໃສ່ປີ 2018 ນີ້ ເຫັນວ່າຕົວເລກນີ້ຫຼຸດລົງ 31.14 ສ່ວນຮ້ອຍ ຫຼຸດລົງ. ໄລຍະ 10 ເດືອນຜ່ານມານີ້ກໍໄດ້ຈັດຊຳລະໂຄງການນີ້ໄດ້ 208 ໂຄງການ ແລະ ມູນຄ່າ 45 ກວ່າຕື້ກີບ ຫຼື ເທົ່າກັບ 76 ກວ່າສ່ວນຮ້ອຍ ທຽບໃສ່ແຜນປີ. ໄລຍະຜ່ານມານີ້ ແຂວງກໍໄດ້ອະນຸຍາດໃຫ້ນັກລົງທຶນພາຍໃນ ແລະ ຕ່າງປະເທດເຂົ້າມາລົງທຶນໃນກິດຈະກຳສຳປະທານ ແລະ ກິດຈະກຳທົ່ວໄປ ມີຈຳນວນ 61 ໂຄງການ. ມູນຄ່າ 1,345 ກວ່າຕື້ກີບ. ໃນນັ້ນສຳປະທານ 13 ໂຄງການ, ມູນຄ່ານີ້ 900 ກວ່າຕື້ກີບ. ແລະ ກິດຈະກຳທົ່ວໄປນີ້ມີ 48 ຫົວໜ່ວຍ, ມູນຄ່ານີ້ 359 ກວ່າຕື້ກີບ. ການຊ່ວຍເຫຼືອລ້າຈາກຕ່າງປະເທດກໍໄດ້ຮັບທຶນຊ່ວຍເຫຼືອທາງການເພື່ອພັດທະນາ ODA ນີ້ ທັງໝົດມີ 45 ໂຄງການ, ມູນຄ່າ 49 ລ້ານໂດລາ. ໃນນັ້ນທຶນສົມທົບພາຍໃນນີ້ມີ 10 ກວ່າລ້ານໂດລາ. ຈາກນັ້ນທ່ານຮອງນາຍົກລັດຖະມົນຕີກໍໄດ້ໃຫ້ກຽດໂອ້ລົມ ໂດຍທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ແຂວງບໍລິຄຳໄຊຍາດມາໄດ້ ແລະ ທ່ານຍັງໄດ້ເນັ້ນໜັກໃນບາງບັນຫາສຳຄັນ ເປັນຕົ້ນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ມີຄວາມສະຫງົບປອດໄພ, ສືບຕໍ່ແກ້ໄຂສະພາບການຫຍໍ້ທໍ້ໃນສັງຄົມທີ່ເກີດຂຶ້ນ ໃຫ້ມີຄວາມສະຫງົບປອດໄພ, ເພີ່ມທະວີການຄຸ້ມຄອງພົນລະເມືອງໃນການເຂົ້າອອກເມືອງ. ນີ້ແຫຼະເຮົາວ່າໃຫ້ສືບຕໍ່ປະຕິບັດຕາມຄຳຂວັນສີ່ເຖື່ອນທີ່ພວກສະຫາຍວາງອອກ. ຄົນເຖື່ອນ ຄົນເຖື່ອນ ຫົກຄົນເຖື່ອນ ອັນນັ້ນແຫຼະ ຊິເຮັດແນວໃດແນວໃດ ແກ້ອັນໃດ ອັນນີ້ພວກສະຫາຍຮູ້ຕົວຈິງ ຢູ່ໃນຈຸດໃດບ່ອນໃດທີ່ເຮົາຄວນຊິແກ້ ຄວນຊິເຮັດ ອັນນັ້ນແຫຼະ. ເພາະວ່າຊ່ອງວ່າງຂອງພວກຄົນບໍ່ດີທີ່ມັນມາລີ້ຊ່ອນປອມຕົວ ຫຼືມາຂົນຂວາຍ ຫຼືວ່າມາດຶງດູດເອົາຜູ້ທີ່ຮູ້ບໍ່ເທົ່າເຖິງການ ເພື່ອສະໜັບສະໜູນເຂົາ ເພາະວ່າກົນອຸບາຍຂອງອິດທິກຳລັງປໍລະປັກຕໍ່ໄທເຮົານີ້ແຫຼະ ມັນພະຍາຍາມເຮັດແນວນັ້ນແຫຼະ ພະຍາຍາມກຳປະຊາຊົນ ເອົາກຳລັງເຂົ້າມາລີ້ຊ່ອນປອມຕົວຢູ່ແຕ່ລະບ່ອນແຕ່ລະບ່ອນ ຂົນຂວາຍ ເພື່ອ ພື່ອກຽມກຳລັງປະທ້ວງ ເພື່ອກຽມກຳລັງລຸກຮືຂຶ້ນ ສຸມໃສ່ປັບປຸງກຳລັງເຮົາຫັ້ນແຫຼະ ປັບປຸງກຳລັງ ທັງກຳລັງຂອງແຂວງ, ກຳລັງຂອງເມືອງ, ກຳລັງອາຊີບ, ກຳລັງສຳຮອງ. ການພັດທະນາເສດຖະກິດໃຫ້ສືບຕໍ່ ສູ້ຊົນປະຕິບັດບັນດາໂຄງການຕ່າງໆ ທີ່ພວກເຮົາວາງອອກໃນປີ 2019 ອັນນັ້ນແຫຼະ ແຕ່ຈະເປັນຄວາມຮັບຜິດຊອບຂອງແຂວງ, ຄວາມຮັບຜິດຊອບຂອງເມືອງ ໃນບ່ວງທຶນຂອງລັດ ມີເທົ່າໃດກໍສືບຕໍ່ຄວາມຈັດຕັ້ງປະຕິບັດ. ທີ່ສຳຄັນຢູ່ນີ້ລະແມ່ນວ່າຄຸນນະພາບ, ຄຸນນະພາບຂອງການປະຕິບັດໂຄງການຕ່າງໆ ໃຫ້ມັນໄດ້ ອັນນັ້ນແຫຼະ. ກໍຈະໄດ້ເລັ່ງແກ້ບັນດາຊົນລະປະທານ ເພື່ອກຽມໃຫ້ແກ່ການຜະລິດໃນລະດູແລ້ງ ຫຼືວ່າການຜະລິດຕໍ່ໆໄປພຸ້ນ. ພ້ອມກັນເອົາໃຈໃສ່ໃນການຍູ້ກ່ຽວກັບການຜະລິດລະດູແລ້ງນີ້ ຄືເວົ້າມາເມື່ອກີ້ ການຜະລິດລະດູແລ້ງ ເບິ່ງໃນແຕ່ລະບ່ອນ ການກະກຽມເຮັດນາແຊງ ຫຼືວ່າການປູກ ການລ້ຽງໃນລະດູແລ້ງ ມີຫຍັງທີ່ພວກເຮົາຈະຄວນເລັງໃສ່ແກ້ໄຂ. ແຕ່ວ່າສຳລັບຂົງເຂດແຮງງານນີ້ ເຮົາເຫັນວ່າເບື້ອງໜຶ່ງຕ້ອງໄດ້ພະຍາຍາມເບິ່ງແຮງງານພາຍໃນຂອງໄທເຮົາ ເຮົາຈະປັບປຸງແນວໃດ ເຮົາຈະພັດທະນາແນວໃດ ອັນນັ້ນແຫຼະ. ແລະ ອີກເບື້ອງໜຶ່ງກໍຕ້ອງໄດ້ເບິ່ງແຮງງານຂອງຕ່າງປະເທດ ທີ່ມັນຫຼັ່ງໄຫຼເຂົ້າມາຢູ່ປະເທດເຮົາ ເຮົາຈະຄຸ້ມຄອງ ເຮົາຈະຈຳກັດຄືແນວໃດ.